ບາຍດີເນາະ ນີ້ພໍມີເວລາມາຣີວິວເຄື່ອງໃຫ້ເບິ່ງນະ. ເຮົາກໍປະກອບໄດ້ສີ່ບ່ອນເນາະ ເປັນຂອງ MC ນະ MC ລາວ FX ນະ ກ້ອງແມ່ນ 624 x 5 42 MS ເນາະ ກ້ອງ Discovery ນີ້ແມ່ນ K2 ເນາະ ລອງຄືກັນເນາະ ເຮົາເປັນລຸ້ນນີ້ນະ ມັນເປັນຂອງ FX ນີ້ນະ FX ຂອງແທ້ ຕົວນີ້ແມ່ນ ແຂງເກຍດີ ມັນ ຕົວນີ້12 ເກຍນະ ກ້ອງບໍ່ຄ່ອຍແຈ້ງ. ນີ້ແມ່ນ K2 ເນາະ K2 ງານໃຊ້ງານນະ ງາມເລີຍ ພັບໄດ້ຂະໜາດ 10 ໄທນະ ພັບເຂົ້າພັບອອກໄດ້. ກ້ອງເປັນລຸ້ນດຽວກັນນະ 624 x 5 42 MS ມີ ໄຟເນັ້ນເລນເນາະ ນີ້ ໄລຍະຊູມນີ້ແມ່ນ ເລີ່ມຕົ້ນແຕ່20ຂຶ້ນໄປນະ 20 ແມັດຂຶ້ນໄປ ໄລຍະ ສອງໄຂ່ນະ 300 ນີ້ເບິ່ງຂ້າງເບິ່ງເນາະ ລຳກໍເປັນ ຂອງ FX ນີ້ເນາະ ແລ້ວກໍຕົວນີ້ແມ່ນ ປັບຮັບຖັງນະ ກັບລາວນະ ຂອງເຈົ້າໂຮງງານແທ້ນະ ທີ່ເປັນສີຈາກໂຮງງານ. ຕົວນີ້ຈະເປັນເບົາເນາະ ຈະເປັນ ຄາບອນນະ. ນີ້ໃຊ້ສະເພາະວາວ Z1000 ນະ ກັບ ຂອງໄທກອນແລັບນີ້ເນາະ. ສ່ວນ ວາວປັບນອກນີ້ໃຊ້ບໍ່ໄດ້ນະ ເປັນທີ່ນີ້ ວາວ Z1000 ໃຊ້ບໍ່ໄດ້ເນາະ ວາວ ປັບນອກໃຊ້ໄດ້ແຕ່ ຂອງໄທກອນໃຊ້ແກນນີ້ ແກນນີ້ກັບອັນໂຕວາວປັບໃນເນາະ. ລູກກໍມີກັນເນາະ ເປັນລູກມໍເຕີເນາະ 19 ແກນ 5.52 ງາມ ໄຫຼນະ. ລູກຄ້າເບິ່ງນະ ເກັບສຽງເປັນ ເກັບເຕັກສີດຳນະ. ລຳ ຈະມີລຳ ຂອງ SM8 ກັບ FX ກັບໂປຣກອນນະ ມີສາມແບບເລີຍ. ເຮົາໃຊ້ງານໂອເຄໝົດທຸກແບບນະ. ລຳກໍມີຂາຍຕ່າງຫາກກັນນະ ຂອງລຳ M8 ນະ ຂາຍຕ່າງຫາກກັນ. ງາມນະ ລຳ ເປັນແກ້ວດີນະ ເພາະວ່າກ້ອງມັນບໍ່ຄ່ອຍແຈ້ງປານໃດ. ລູກເປັນລູກ ເບີ 2ເນາະ 19 ແກນເນາະ 5.52 ລູກຍາວໆ ລູກມໍເຕີເນາະ ມາປັບຮັບຖັງ ປັບຖັງໂຕວາວປັບນອກໃຊ້ບໍ່ໄດ້ນະ. ໃຊ້ໄດ້ທຸກລຸ້ນຂອງ ຕາຕິໂກ້ MC K2 ແຕ່ວ່າມັນຈະໃຊ້ໄດ້ເປັນ ວາວ Z1000 ເນາະ ວາວ Z1000 ກັບ ແລັບຂອງຕາຕິໂກ້ເນາະ. ແຕ່ວ່າຕາຕິໂກ້ມັນຈະມີ ວາວໃນຕົວນະ ຈະເປັນແບບນີ້ເນາະ ວາວໃນຕົວ. ກ້ອງນີ້ກັນນະ ຂອງໄຊງ່ອນງາມນະ. ປັບໄດ້ກັນ ປັບເຂົ້າປັບອອກໄດ້ກັນເນາະ. ຖັງມັນເປັນຖັງອາລູ 0.45 ເນາະ 0.45. ອັນນີ້ນະ 0.45L ນະ. ໄດ້ປີ 2025 ເດືອນ 12 ນະ. ສຽງແມ່ນເກັບແຕ່ສີດຳເນາະ ສຽງໄດ້ 90%. ດຽວນີ້ມັນຈະບໍ່ມີ ທາງບ້ານເນາະ ຄ່າຕະຫຼາດເນາະ ແລ້ວປະມານນີ້ ເດືອນປາຍຈັ່ງມີນະ ມີແຕ່ກ້ອງ BSE ກ້ອງ Discovery ນະ ແລ້ວກໍຖັງອາລູ. ຕົວນີ້ຄ່າໂດນຕົວນີ້ນະ ຕົວ K2 ຄຸມແດງນະ ເຄື່ອງເຂົ້າ10 ປາຍເຊັນນະ. ອັນນີ້ຄ່າໆເບິ່ງ ກາກ ນໃດສົນໃຈກໍທັກຫາທາງ WhatsApp ໄດ້ນະ ເຄື່ອງນີ້ພ້ອມສົ່ງຢູ່. ສ່ວນລູກຄ້າທີ່ເຂົາເຄີຍໃຊ້ນີ້ ເຂົາຈະນິຍົມ Tactico ເນາະ ເພາະວ່າໂຕນີ້ມັນປະຢັດລົມດີນະ ປະຢັດລົມ ຄວາມແມ່ນກໍແມ່ນກັນ. ແຕ່ຖ້າໃຜງົບບໍ່ເຖິງກໍໂຕນີ້ນະ ແຕ່ K2 ຂອງໄຊງ່ອນນະ MC ຄືກັນ MC ນີ້ ຊຸດຍິງເຂົາເຮັດມາດີເນາະ ແຕ່ມັນຈະບໍ່ຄ່ອຍແຮງເທົ່າ K2 ກັບອັນ Tactico ນະ. ຊຸດຍິງມັນນີ້ ເບື້ອງໃດກໍມັນນະ ເບື້ອງຊ້າຍເບື້ອງຂວາມັນນະ. ເລັກຄ່າວໆໄປນະ ເຄື່ອງມີປະມານນີ້ນະ ຖ້າຄົນໃດສົນໃຈກໍທັກຫາທາງ WhatsApp ໄດ້ນະ.